ມັນງຽບໄປແລ້ວ ເພາະມັນຢ້ານ. ໃນອາເມລິການີ້ເຂົາໄປເຖິງເດ້ ເຂົາບໍ່ເຮັດທາງແປນ ເຂົາເຮັດທາງມືດ ມັນຢ້ານເດ້ ມັນຢ້ານເດ້ ບາດນີ້ມັນງຽບແລ້ວ. ແຕ່ບັກຢູ່ໃນລາວມັນວ່າມັນເກັ່ງ ໃຜໄປບໍ່ຮອດມັນ ຄົນກໍໄປຮອດຄືກັນ ເງິນໂດລາຮອດ ພີ່ນ້ອງ. ພີ່ນ້ອງຮູ້ຈັກບໍ່ ເງິນໂດລາຮອດ? ມັນຄິດວ່າເມືອງລາວນີ້ປອດໄພແລ້ວ ມັນວ່າ ເດັກນ້ອຍລາວເຂົາຢາກເອົາຖືບມັນພຸ້ນແຫຼະ ພີ່ນ້ອງ. ບໍ່ແມ່ນຄວາມຮຸນແຮງ ພີ່ນ້ອງ ແຕ່ວ່າເຕືອນສະຕິໄວ້ ເຕືອນສະຕິໄວ້ເລື່ອງເຫຼົ່ານີ້ນະ. ເຮົາຮຽກຮ້ອງໃຫ້ຮັກແພງສາມັກຄີກັນ ເຮົາຮຽກຮ້ອງໃຫ້ ອັນນີ້ມັນຊິໄລ່ຂ້າໄລ່ແກງ ມັນຊິໃຫ້ຄົນໄປທຳລາຍຄົນ ມັນເຮັດ ມັນໃຊ້ຫຍັງ? ໃຊ້ເມເດຍເພື່ອຈະໄປທຳລາຍຄົນ. ນີ້ພີ່ນ້ອງ ສະບາຍດີຄຳພອນ ສະບາຍດີອາມິໂກ. ດັ່ງນັ້ນພີ່ນ້ອງເຮົາຕຽມໄວ້ ຕຽມໃຈໄວ້ເບິດທຸກຄົນໃນເມືອງລາວ ປ່ຽນແປງລະບອບການປົກຄອງໃຫ້ມັນເປັນອີຣານ. ປະເທດອີຣານຕຽມແລ້ວດຽວນີ້ນະ. ອິນຊີສົບຫຼົກເສັບທອງນັ້ນແຫຼະ ຊິມາຄາບມັນໄປນັ້ນແຫຼະ. ຢູ່ອີຣານນີ້ ປະຕູ ໂຕໃຫຍ່ໂຕນ້ອຍບິນໄປເບິດ. ໂຕສຳຄັນກວ່າໝູ່ແມ່ນໂຕຫຍັງ? ໂຕເອເທນ ໂຕເອເທນກັບໂຕ B-52 ແລ້ວກໍໂຕ B-1 ແລນເຊີ F-35 ອາປາເຊ. ໂອ້ ບັກປາກເຫຼັກນີ້ ຄາຍເຫຼັກລົງມາ ພົ່ນເຫຼັກລົງມາ ພະຍາອິນຊີພົ່ນເຫຼັກ. ປາດຕິໂຕ ພີ່ນ້ອງ ພະຍາອິນຊີພົ່ນເຫຼັກ ພຸ້ນ ປຸດໂຕ ດັບຈິບຫາຍວາຍວອດເລີຍ ພະຍາອິນຊີພົ່ນເຫຼັກ. ເບິ່ງເອົາເດີພີ່ນ້ອງ ເມືອງອີຣານດຽວນີ້ແບ່ງກັນມາເຈລະຈາແລ້ວ ຜູ້ໜຶ່ງຢາກເຊົາ ຢາກຍອມແລ້ວ ຜູ້ໜຶ່ງວ່າຍອມນີ້ຕ້ອງຈັດການ ບໍ່ໃຫ້ຍອມ. ແຕ່ບໍ່ເປັນຫຍັງພີ່ນ້ອງ ໂດນັລ ທຣຳ ໃຫ້ຕື່ມອີກ 5 ວັນ. ກຳລັງເຈລະຈາວ່າເຈົ້າຊິລົ້ມອຳນາດແນວໃດ ເຈົ້າຊິຍຶດພວກນີ້ແນວໃດ. ເຂົາມີແລ້ວ ເຂົາຕຽມແລ້ວ ຕາຍຄັກໆ ມັນເອົາກັນເອງບາດນີ້ນະ ເຫັນບໍ່ລະ? ມັນເປັນຈັ່ງຊີ້ແຫຼະ. ສະບາຍດີຊັນນີ. ຄິດວ່າແຕ່ເຮົານີ້ຊິບໍ່ມີໂອກາດຫວາ? ເຮົາມີຄືກັນໂອກາດພີ່ນ້ອງ ເຮົາມີ. ແຕ່ວ່າເຮົາຕ້ອງສະແຫວງຫາເດ້ ເຮົາຕ້ອງພ້ອມໃຈກັນເດ້ ເຮົາຕ້ອງສື່ສານກັນເດ້. ອີກ 4 ວັນພີ່ນ້ອງ ທາງລາຊະວົງເພິ່ນໄປອົດສະຕຣາລີຍ. ພີ່ນ້ອງທາງອົດສະຕຣາລີຍໄປຮັບໄປຕ້ອນເພິ່ນເດີ. ຊິແມ່ນອົງການໃດກະຢ່າ ບໍ່ແມ່ນອົງການເຮົາ ອົງການໃດກະຢ່າ ໃຫ້ໄປຕ້ອນເພິ່ນ. ບໍ່ຕ້ອງວ່າອົງການນັ້ນອົງການນີ້ ບໍ່ຕ້ອງແຍກ. ຜູ້ໃດກໍຕາມໄປ ຖ້າມັນບໍ່ມີບ່ອນເຂົ້າ ກໍຢູ່ທາງນອກ ໃຫ້ໄປເຕັມກັນເບິດ ໃຫ້ສະແດງໃຫ້ລັດຖະບານອົດສະຕຣາລີຍເຫັນວ່າ ລາຊະວົງລາວນີ້ຍັງມີ. ພາກັນເຮັດຢູ່ໃນພາກກໍໄດ້ ພາກັນຮັບຕ້ອນສະເດັດຢູ່ໃນພາກກໍໄດ້ ປິກນິກຢູ່ໃນພາກກໍໄດ້. ໄປພີ່ນ້ອງ ຂໍກຳລັງປ້ອງກັນຊ່ວຍເຫຼືອ ຄືຂ້າພະເຈົ້າເຮັດຫັ້ນນະ. ເພິ່ນມານີ້ຫຼັງຈາກງານແລ້ວ ຄົນໄປບໍ່ໄດ້ໝົດ. ຂ້າພະເຈົ້າໄປນ້ຳຕົກເມໂມຣັນຊີ ຂ້າພະເຈົ້າພາໄປ ໃຫ້ປະຊາຊົນໄປຮັບຕ້ອນຢູ່ພຸ້ນ. ເຈົ້າໜ້າທີ່ເຂົາກໍຍາມເບິດຕາມທາງ ເຂົາເອົາຕຳຫຼວດມາຍາມເບິດພີ່ນ້ອງ ຄວາມປອດໄພ. ນັ້ນ ຂ້າພະເຈົ້າເຮັດມາເບິດແລ້ວແນວນີ້ນະ ປ້ອງກັນມາເບິດແລ້ວ ປອດໄພມາຕະຫຼອດ. ເຈົ້າໜ້າທີ່ຕຳຫຼວດໃຫ້ຄວາມສຳຄັນ ບ້ານເມືອງເຂົາໃຫ້ຄວາມສຳຄັນກັບຜູ້ນຳຂອງເຮົາ. ດັ່ງນັ້ນພີ່ນ້ອງຕ້ອງເຂົ້າໃຈ ມັນຂຶ້ນຢູ່ກັບພວກເຮົາ. ກຽດສັກສີມັນຢູ່ໃສ? ມີຜູ້ໜຶ່ງເວົ້າເລື່ອງກຽດສັກສີມາ. ຄັນວ່າໄດ້ຍິນສຽງເພງຄືວ່າມີກຽດວ່າຊັ້ນເດ້. ດີແລ້ວ ຄັນຄິດຈັ່ງຊັ້ນນະ. ດັ່ງນັ້ນລຸງແຕ່ງເພງມານີ້ກໍເພື່ອກຽດນັ້ນແຫຼະ. ດັ່ງນັ້ນເພື່ອກຽດນີ້ ໃຜຊິເຮັດໃຫ້ເຮົາ? ຖ້າເຮົາບໍ່ເຮັດເອົາເອງ ຖ້າເຮົາບໍ່ລວມກັນເອົາເອງ ຖ້າເຮົາບໍ່ເປັນເອົາເອງນີ້ ບໍ່ມີໃດກຽດໃດ. ເຮັດໃຫ້ຕ່ຳຕ້ອຍກໍຕ່ຳຕ້ອຍ. ມາຢູ່ອາເມລິກາແລ້ວຍັງມາດ່າກັນເອງ. ໄປພ້ອມພວກລາວແດງພຸ້ນ ມາຢູ່ອາເມລິກາແລ້ວ ສົ່ງກັບພວກນີ້ນະ. ຈັດການມັນ. ມີອີໜຶ່ງຜູ້ນັ້ນ ເພິ່ນໄດ້ຜົວອາເມລິກາ ປະໂທ້ ເພິ່ນສະແດງ. ມັນໂພດເດ້ ໂພດເດ້ ຄົນລາວນີ້ນະ. ເພິ່ນມາແຕ່ໃສ? ເພິ່ນບໍ່ຮູ້ຈັກຫຍັງ. ເພິ່ນວ່າເພິ່ນມາຢູ່ອາເມລິກາ ມັນມີແຕ່ເພິ່ນຊັ້ນບໍ່ຢູ່ອາເມລິການີ້ນະ. ຄົນທີ່ເຂົາໜີມາເປັນອົບພະຍົບມັນເປັນໝື່ນເປັນແສນ. ເຈົ້າຫົວດຽວກະທຽມລີບມາຢູ່ນີ້ນະ ເຈົ້າຊິເກັ່ງຫຍັງ? ແມ່ນບໍ່ລະພີ່ນ້ອງ? ເຈົ້າມາແຕ່ເມືອງລາວ ເຈົ້າມາຜົວເຈົ້າໄປປະກັນເອົາມາ ຜົວອາເມລິກາໄປເອົາມາ. ແລ້ວເຈົ້າຊິມາດ່າຄົນລາວຢູ່ນອກປະເທດນີ້ຫວາ? ລະວັງເດີ ລະວັງປາກດີໆ. ດັ່ງນັ້ນແຫຼະພີ່ນ້ອງ ຕຽມພ້ອມຕຽມໃຈ ລາວໃນລາວນອກເປັນນ້ຳໃຈໜຶ່ງດຽວ. ກອງທັບກໍໃຫ້ມັນມີ ປະຊາຊົນທຸກຄົນເປັນກອງທັບ ຢູ່ໃນໃຈທຸກຄົນກອງທັບລາວນະ. ທຸກວັນທີ 23 ມີນາ ພວກເຮົາສະເຫຼີມສະຫຼອງຢູ່ໃນໃຈເບິດ. ເປີດເພງຂຶ້ນມາແລ້ວຢູ່ໃນໃຈ ເປີດເພງແລ້ວໃສ່ຫູຟັງໂລດ. ເອົາໂລດ ເຂົ້າໃຈໂລດ ເລືອດຂອງເຮົາມັນເຂັ້ມຂຸ້ນ. ເລືອດຂອງເຮົາເຂັ້ມຂຸ້ນ ເລືອດລາວນີ້ນະ. ມັນດູຖູກເດັກນ້ອຍບາງຄົນຢູ່ເມືອງລາວ ພວກຊຸງຊ້າງສາມຫົວ ເພິ່ນວ່າ. ເພິ່ນບໍ່ຈັກວ່າພໍ່ປູ່ ພໍ່ຕູ້ ພໍ່ຕູ້ເພິ່ນແມ່ນໃຜ. ເພິ່ນວ່າຊຸງຊ້າງສາມຫົວ ກາເດືອນເພິ່ນເອົາມາແຕ່ໃສ? ຫາກໍມາແຕ່ງຂຶ້ນນີ້ ກາເດືອນເຈົ້ານະ. ແກ້ວແຕ່ງໃຫ້. ແລະກໍບໍ່ເຄີຍເປັນທຸງຊາດອີກ ແມ່ນທຸງພັກ ທຸງພັກລາວອິດສະຫຼະ ພີ່ນ້ອງ. ໄປເອົາ ໄປປຸ້ນທຸງພັກລາວອິດສະຫຼະມາເປັນທຸງຊາດຂອງເພິ່ນ. ເພັດຊະລາດເຮັດທຸງອັນນີ້ຂຶ້ນມານະ ເຮັດຢູ່ເມືອງໄທ ພີ່ນ້ອງເອີຍ. ເພັດຊະລາດຢູ່ເມືອງໄທແຕ່ກີ້ນະ. ແລ້ວພະເຈົ້າແຜ່ນດິນຊືນເມືອແລ້ວ ກໍເລີຍຢຸດທຸງອັນນີ້ນະ ເຊົາ. ແລ້ວພວກລາວແດງຈຶ່ງເອົາໄປໃຊ້ ເປັນທຸງຂອງພວກລາວອິດສະຫຼະ ທີ່ຕໍ່ຕ້ານຝຣັ່ງເສດ ຕັ້ງແຕ່ກີ້ຕໍ່ຕ້ານຝຣັ່ງເສດນັ້ນນະ. ໄທໃຫ້ການສະໜັບສະໜູນຢູ່ເບື້ອງຫຼັງເລື່ອງການຕໍ່ຕ້ານຝຣັ່ງເສດນັ້ນນະ ເພາະໄທບໍ່ມັກຝຣັ່ງ ໄທຄິດວ່າເສຍແຜ່ນດິນລາວໃຫ້ຝຣັ່ງ. ມັນເປັນຈັ່ງຊີ້ພີ່ນ້ອງ ອັນໃດເພິ່ນກໍຊິເອົາເບິດ ອັນນີ້ກໍໄດ້. ເພິ່ນຊິເອົາເບິດ ແຜ່ນດິນໃດເພິ່ນກໍຊິເອົາເບິດ. ເຂົາເວົ້າພາສາລາວແທ້ໆ ເພິ່ນກໍຍັງວ່າເປັນເພິ່ນຢູ່ໃດ໋. ອັນນີ້ກໍຫຼົງທາງອີກຄືກັນເດີ ພີ່ນ້ອງເອີຍ. ລາວກໍຄືລາວ ໄທກໍຄືໄທ ແມ່ນເປັນພີ່ນ້ອງກັນ ແຕ່ວ່າລາວກໍລາວ ໄທກໍໄທເດ້ພີ່ນ້ອງເອີຍ. ຢ່າຊິວ່າເປັນອັນດຽວກັນໃດ໋ ປະເທດໃຜປະເທດມັນ ເຄົາລົບຊຶ່ງກັນແລະກັນ ຮັກແພງຊຶ່ງກັນແລະກັນ. ແຕ່ເຈົ້າຊິວ່າປະເທດລາວເປັນປະເທດໄທ ປະເທດໄທເປັນປະເທດລາວ ມັນບໍ່ແມ່ນ. ເຮົາຕ້ອງເວົ້າຄວາມຈິງພີ່ນ້ອງ. ຊິບໍ່ເວົ້າຄວາມຈິງຈັ່ງໃດ? ຄືການາດາກັບອາເມລິການີ້ ເຂົາກໍຂ້ອຍການາດາ ເຈົ້າອາເມລິກາ. ຊິວ່າເຂົາວ່າການາດາວ່າເປັນອາເມລິກາ ມັນກໍບໍ່ແມ່ນອີກພີ່ນ້ອງ. ນີ້ ອັນນີ້ມັນເລື່ອງຈິງ ມັນຕ້ອງເຄົາລົບກັນ. ເອົາລະພີ່ນ້ອງ ມື້ນີ້ຊິເຂົ້າປະເດັນເສິກອີຣານບາດນີ້. ເສິກອີຣານນີ້ ດຽວນີ້ເຫຼືອ 4 ວັນທີ່ຂ້າພະເຈົ້າເວົ້າຫັ້ນນະ. ອີກ 4 ວັນຂ້າງໜ້ານີ້ ຂ້າພະເຈົ້າອາດຈະພາດກໍໄດ້ ມັນອາດຈະຍືດໄປອີກເປັນ 10 ວັນ ອາດຈະຍືດໄປກວ່ານັ້ນ. ເພາະວ່າຕອນນີ້ຢູ່ໃນລະຫວ່າງການເຈລະຈາ ການເຈລະຈານີ້ກໍຍືດໄປ 5 ວັນ ເຫັນບໍ່? ແຕ່ມັນຈະຈົບລົງແບບງາມໆ ພີ່ນ້ອງ. ຈົບລົງແບບໃດ? ແບບອີຣານຈະຄືນມາແບບເດີມບໍ່ໄດ້ອີກແລ້ວ ໝົດແລ້ວ. ບໍ່ມີອີກແລ້ວ. ອີຣານຈະບໍ່ມີແບບລະບອບສາສະໜາຫັ້ນນະ ຈະບໍ່ມີອີກແລ້ວ. ໄດ້ຍິນຂ່າວວ່າ ດັອກເຕີ ວົງສະກອນ ລອດຊົມພູ ເພິ່ນວ່າ ຖ້າແລ້ວສົງຄາມອີຣານ ຄິວບາ ອາເມລິກາຈະຫັນມາທາງອາຊີປາຊີຟິກ ແນ່ນອນ ອັນນັ້ນແນ່ນອນຢູ່ແລ້ວ. ອັນນັ້ນແນ່ນອນ 1000% ອັນນັ້ນ. ໃນຕອນນີ້ຕ້ອງກວາດລ້າງຢູ່ໃກ້ບ້ານກ່ອນ ກວາດລ້າງໃຫ້ມັນລຽບຮ້ອຍທາງນັ້ນ. ເອເຊຍປາຊີຟິກມາຢູ່ແລ້ວ ເພາະວ່າຟັນກັບຈີນຢູ່ແລ້ວ ເປົ້າໝາຍແມ່ນຈີນ. ຈີນນີ້ເປັນຜູ້ລຸກລານໝູ່ເບິດ ລຸກລານແບບງຽບໆ. ມັນອ້າງວ່າມັນໃຫຍ່. ອາເມລິກາລ້ຽງໃຫ້ສະແຕັກ ເອົາເຂົ້າມາໃຫ້ສະແຕັກ ພີ່ນ້ອງ. ຈີນນີ້ກໍໄດ້ເນລະຄຸນ ມາຕັ້ງໂຮງຈັກໂຮງງານເຮັດໃຫ້ມັນ. ຕັ້ງແຕ່ກີ້ທຸກຄືຫົວເຮືອດນີ້ ຈີນນີ້ນະ. ອາເມລິການີ້ເຂົາບໍ່ໄດ້ເປັນປໍລະປັກກັບຜູ້ໃດແທ້ໆເດ້ພີ່ນ້ອງ. ພວກເຈົ້າຄິດດີແມ ຖ້າອີຣານບໍ່ກໍ່ການຮ້າຍກັບເຂົານະ ເຂົາກໍຈະບໍ່ເຮັດຫຍັງໃດ. ເຈົ້າໄປເບິ່ງຄືນແມ ຕັ້ງແຕ່ 1970 ພຸ້ນ ອີຣານນີ້ທຳລາຍເຂົາມາ ຍຶດບໍລິສັດເຂົາ ແລ້ວກໍສົ່ງຕົວແທນໄປຈັດການເຂົາ ວາງລະເບີດໃສ່ປະເທດເລບານອນ ຈັບໂຕປະກັນ ແມ່ນອີຣານເບິດເຮັດນະ. ອາເມລິກາເຂົາໄປສ້າງເຂື່ອນສ້າງຫຍັງໃຫ້ອຶກກະທຶກນະນອງ ສ້າງຖະໜົນຫົນທາງ ແບບດຽວກັບລາວຫັ້ນແຫຼະ. ແຕ່ມັນທຳລາຍເບິດ. ອາເມລິກາຂະໜາດບໍ່ໄດ້ເຂົ້າເມືອງລາວນະ ນ້ຳບໍ່ກໍ່ສາລາ ແມ່ນອາເມລິກາເບິດຊ່ອຍ ພວກຢູເສດ ພີ່ນ້ອງເອີຍ. ຕັ້ງແຕ່ກີ້ເມືອງລາວເຮົາຢູ່ສະບາຍເປັນຫຍັງ? ຍ້ອນຢູເສດ. ບາດນີ້ເຈັກແດງແຊກແຊງເບິດເອເຊຍດຽວນີ້ນະ ອັນໃດກໍຊິເອົາເພິ່ນເບິດ. ເຂົ້າປະເທດໃດຈັບຈິບຫາຍປະເທດນັ້ນ, ເຂົ້າເນປານກໍເນປານຈິບຫາຍ, ເຂົ້າສີລັງກາ ສີລັງກາຈິບຫາຍ, ເຂົ້າລາວ ລາວຈິບຫາຍ ພີ່ນ້ອງ. ດຽວນີ້ບໍ່ມີເງິນໃຊ້ໜີ້. ເພິ່ນໄປຂໍໃຫ້ປະເທດໄທມາເປັນເຈົ້າຂອງລົດໄຟບາດນີ້. ມາເປັນເຈົ້າຂອງລົດໄຟໃຫ້ແດ່, ມາລົງທຶນລົດໄຟໃຫ້ແດ່, ຂ້ອຍບໍ່ໄຫວແລ້ວດຽວນີ້, ຂໍຊິໃຊ້ເງິນບາດແລ້ວດຽວນີ້. ໄຟຟ້າກໍມາເປັນເຈົ້າທຶນໃຫ້ແດ່, ຖະໜົນກໍມາເປັນເຈົ້າທຶນໃຫ້ແດ່. ເພິ່ນໄປບໍ່ໄດ້ແລ້ວດຽວນີ້ ບັກທອງລຸນ, ບັກຊາດໝາ. ຂ້າພະເຈົ້າວ່າມັນເປັນຊາດໝາເດ້, ບໍ່ແມ່ນຊາດຄົນເດ້ບັກນີ້ນະ. ສົງໄສເດ້ພີ່ນ້ອງ, ຂ້າພະເຈົ້າຈະບໍ່ມີໂປຣໂຕໂກນເລື່ອງວ່າມາລະຍາດເລີຍເດີກັບພວກນີ້ເດີ. ບັກທອງລຸນນີ້ສົງໄສຢູ່. ຂ້າພະເຈົ້າວ່າມັນເກີດມາຈາກໝາເດ້ພວກນີ້ນະ. ມັນເປັນເດຍລະສານເດ້ ບໍ່ແມ່ນຄົນແລ້ວ ໝົດແລ້ວ. ຕົວເອງໄປບໍ່ໄດ້ ຕ້ອງຍອມຈຳນົນແມ້ ຕ້ອງລາແມ້. ອັນນີ້ຕົວເອງໄປບໍ່ໄດ້ ກູຂໍຈອງອຳນາດໄວ້ກ່ອນ. ຕ້ອງມອບໃຫ້ຜູ້ນັ້ນ ຕ້ອງມອບໃຫ້ຜູ້ນີ້ ຕ້ອງຈອງແຂ້ງຈອງຂາຜູ້ນັ້ນຜູ້ນີ້. ນີ້ ຂ້າພະເຈົ້າວ່າມັນເປັນໝາເດ້ ບັກໝາເດືອນເກົ້າເດ້ ມັນເກີດຈາກໝາເດືອນເກົ້າເດ້. ສະບາຍດີລຸງທອງ. ນັ້ນນະ ພີ່ນ້ອງຄິດເບິ່ງດູ ອຳນາດນີ້ນະ ຕົວເອງເຮັດບໍ່ໄດ້ ຕົວເອງປົກຄອງບໍ່ເປັນ ບໍ່ສາມາດແກ້ໄຂບັນຫາເສດຖະກິດ ບໍ່ສາມາດປົກຄອງດ້ານການບ້ານການເມືອງ ບໍ່ມີວິໄສທັດອັນໃດທັງນັ້ນ ມີແຕ່ຊິເປັນຂ້າມ້າໃຊ້ເຂົາ. ດັ່ງນັ້ນພີ່ນ້ອງ ແລະຍັງບໍ່ລົງຈາກອຳນາດໃດ ໄດ້ຂ່າວວ່າບັກທອງລຸນບໍ່ຍອມລົງໃດ. ຫຼາຍຄົນກໍເວົ້າວ່າໄຊສົມພອນຊິຂຶ້ນມາ. ແມ່ນແລ້ວ ມັນ égoïste. Il est vraiment égoïste. Il est sans cœur, c'est vrai. Tu as raison, ma chère. Il est sans cœur. ປະເທດລົ້ມສະຫຼາຍເບິດແລ້ວ ຍັງບໍ່ຍອມຈຳນົນ ມາປ່ຽນແປງການປະເທດ reform ປະເທດມັນງ່າຍປານຫຍັງ? ໃຫ້ຄົນລາວນອກປະເທດເຂົ້າມາແກ້ໄຂບັນຫາຊະຕາກຳຄວາມທຸກຄວາມຍາກຫັ້ນນະ. ຂ້າພະເຈົ້ານີ້ຊິພາລູກພາເຕົ້າ ພາບ້ານພາເມືອງ ພາຄົນລາວທັງໂລກນີ້ກັບຄືນບ້ານຄືນເມືອງ ໄປແກ້ໄຂບັນຫາ. ມັນຊິມີຫຍັງ? ມັນບໍ່ມີບັນຫາຫຍັງອັນນີ້ນະ. ບໍ່ມີບັນຫາຫຍັງຈັກດີ້. ເງິນທີ່ເຂົາຕິດໜີ້ມາຫັ້ນນະ ສາມາດປົດໜີ້ໄດ້. ຕິດໜີ້ປະເທດໃດ ເຮົາປົດໜີ້ໄດ້. ມີວິທີປົດໜີ້. ຄົນລາວນີ້ກັບຄືນໄປນີ້ ສ້າງທຸລະກິດຂຶ້ນມາແປັບດຽວ. ຈັດການຕັ້ງບໍລິສັດຂຶ້ນມາ ຈັດການສ້າງສາພັດທະນາຂຶ້ນມາ ໃຊ້ໜີ້ໃຊ້ສິນໄດ້. ອັນນີ້ເອົາໄປແດກຈົນໝົດ ພາກັນຄູນຮັ່ງຄູນມີ ເປັນເສດຖີ. ທ່າມກາງຄວາມຍາກຈົນ ຄົນລາວເປັນເສດຖີຂຶ້ນມາເລື້ອຍໆ ເປັນເສດຖີແບບຂາຍຊາດຫັ້ນນະ. ເຫັນບໍ່? ກອບໂກຍໂກງກິນ ເອົາລັດເອົາປຽບຄົນອື່ນນັ້ນ ເສດຖີແບບນີ້ເຮົາບໍ່ເອົາ. ຈັດການໂລດພວກນີ້ນະ. ຖ້າເຮົາກັບໄປນີ້ ພວກນີ້ຢູ່ບໍ່ໄດ້ໂລດ. ພວກ 10 ຄົນ 20 ຄົນນີ້ມັນເປັນເສດຖີ ຢູ່ບໍ່ໄດ້ພວກນີ້ນະ. ມັນຕ້ອງຢູ່ບໍ່ໄດ້ ເພາະມັນຂາຍຊາດ ຍຶດເອົາຂອງໝູ່ມາຂາຍ ຍຶດເອົາແຜ່ນດິນມາຂາຍພວກນີ້ນະ ເອົາລັດເອົາປຽບຄົນ. ເຫັນບໍ່ລະ? ມັນເປັນແບບນັ້ນ. ມັນຫວງໄວ້ ເພາະວ່າມັນໄດ້ຂາຍແຜ່ນດິນ. ມັນຂາຍແຜ່ນດິນໃຫ້ລູກຫຼານມັນກຳເບິດວຽງຈັນ ກຳເບິດເມືອງລາວຫັ້ນນະ. ບໍລິສັດໃດກໍແມ່ນມັນເບິດ, ໄຟຟ້າກໍແມ່ນມັນ, ລົດໄຟກໍແມ່ນມັນ, ອີ່ຫຍັງກໍແມ່ນມັນເບິດ. ມັນເປັນເສດຖີຍ້ອນອັນນີ້. ສໍ້ລາດບັງຫຼວງ ພີ່ນ້ອງເອີຍ, ພວກມັນສໍ້ລາດບັງຫຼວງ, ອັນໃດກໍເປັນຂອງມັນເບິດ. ເປັນຂອງສ່ວນບຸກຄົນ. ຕັ້ງແຕ່ກີ້ຫັ້ນນະ ມີລົດຖີບຊື່ໆ ມັນເອົາໄປຂ້າ, ມີລົດຈັກມັນຫາວ່າເປັນປະຕິການ, ມີໂທລະທັດມັນຫາວ່າເປັນ CIA ເອົາໄປຂ້າຄົນນະ. ຄວາມຊົ່ວຂອງມັນ, ຄວາມໂຫດຫ້ຽມຂອງມັນ. ນຸ່ງສົ້ງຂາບານມັນວ່າໂຈນ, ມັນວ່າໄພສັງຄົມ, ຜົມຍາວມັນກໍວ່າໄພສັງຄົມ, ມັນເອົາໄປເບິດ. ດຽວນີ້ສະແຕກຢາເຕັມບ້ານເຕັມເມືອງ, ຄຸກກໍບໍ່ຍອມຈັບ, ຊິເຂົ້າຄຸກຕ້ອງໄດ້ຈ້າງດຽວນີ້ນະ. ຊິເຂົ້າຄຸກໄດ້ຈ້າງດຽວນີ້ນະ, ອັນລູກຫຼານຈາກຍີ່ປຸ່ນເອີຍ, ຈາກອັນເກົາຫຼີເອີຍ, ເຂົ້າຄຸກຕ້ອງໄດ້ຈ້າງໃດ໋. ຊິເຂົ້າຄຸກນີ້ເອົາມາຈ້າງ 3 ລ້ານ 4 ລ້ານ, ເອົາເຂົ້າໄປໃຫ້ກິນອີກໃນຄຸກຫັ້ນນະ, ໃຫ້ລູກຫຼານຕິດຢາບ້າຫຼາຍໆ ແລ້ວກໍເອົາໄປຝາກຄຸກ ແລ້ວມັນໄດ້ເງິນ. ເອົາໄປຝາກຄຸກໃດ໋. ຄັນບໍ່ຝາກຄຸກ ພວກນີ້ກໍຫາປຸ້ນຫາຈີ້ ຫາລັກຫາສົກ.